ຄ່ອຍ ຄ່ອຍ. ໂອ້ ສະບາຍດີພໍ່ແມ່ພີ່ນ້ອງ ທັກທາຍສະບາຍດີ FC ສູ່ຜູ້ທຸກຄົນເນາະ. ມື້ນີ້ກໍອອກງານຄືເກົ່າເນາະພີ່ນ້ອງເນາະ ຢູ່ທີ່ບ້ານຂີ້ດີເນາະ. ມາໄກແດ່ໄດ໋ມື້ນີ້ເນາະ ອ້ອມໂຄ້ງພຸ້ນເນາະ. ວ່າແຕ່ມີງານເນາະ ເຮົາມາເບິດເນາະ ຊິໄກສ່ຳໃດກໍມາພີ່ນ້ອງເອີຍ. ເຂົ້າປະມານ 400-500 ສອບພຸ້ນໄດ໋ ໄກ່ເປົ່າມາລະໜ້ອຍເນາະ. ນີ້ແຫຼະກອງເຂົ້າມີສອງກອງເນາະ ຢູ່ພຸ້ນກອງໜຶ່ງ ຢູ່ນີ້ກອງໜຶ່ງ. ກໍດຽວມາເບິ່ງກັນວ່າຊິໄດ້ຈັກສອບເນາະ ຊິໄດ້ຢູ່ປະມານ 100 ນີ້ແຫຼະ 100 ປາຍເນາະ. ນີ້ທີມງານເຮົາເນາະ ອັນນີ້ບ່າວລົນເນາະ ຫຼືວ່າບ່າວອ່າງເນາະ ກັບບ່າວເອ ມີແຕ່ເດັກນ້ອຍກຳລັງຫຳເຫຼືອມເນາະ ຝົນເຂົ້ານີ້ເນາະ. ໃສວ່າລອນຄືບໍ່ມີຜູ້ສາວງານນີ້ວ່າ ນີ້ນັ່ງຢູ່ ດິດດອດເພິ່ນຊິມາດອກຜູ້ສາວ. ສ່ວນອັນນັ້ນໝໍ້ໄຟເຮົາສະຕາດບໍ່ໄດ້ຊະພີ່ນ້ອງເອີຍ ໝໍ້ໄຟຕາຍເນາະ. ຈະວ່າຕາຍໄວຕາຍວະແທ້ ໂອ້ ໝໍ້ໄຟກັບພີ່ນ້ອງເອີຍ ບໍ່ຮູ້ວ່າເປັນນຳຫຍັງ ຊິໄດ້ແກງເອົາຫັ້ນແຫຼະພີ່ນ້ອງເອີຍເນາະ. ແກງກໍບໍ່ຍາກປານໃດດອກເນາະ ແກງເອົາ. ແກງມັນກໍບໍ່ຍາກປານໃດດອກ ແກງ. ກຳລັງເລີ່ມແລ້ວພີ່ນ້ອງ ໂຄດໄກຫຼາຍ. ໂອ້ ບ່າວອ່າງນີ້ຄັກເນາະ ຈົ່ງເຂົ້າກັບຜູ້ແສບຜູ້ສາວອີກໄດ໋ ບ່າວອ່າງ. ຕອນນີ້ຝົນກໍຕົກປ່ອຍໆເນາະພີ່ນ້ອງ ເຫັນເລີຍ. ນນີ້ແຫຼະເນາະ ກ່ອງໜຶ່ງ. ໄດ້ຈັກສອບນະນ້ອຍ? 62. 62 ໂຕນັ້ນໄດ້ຢູ່ 50 ປາຍ. 62 ເນາະ ກ່ອງ. ທັນບໍ່ໄດ້ ເລື່ອຍ. ຕອນນີ້ກໍແລ້ວຮຽບຮ້ອຍເນາະພີ່ນ້ອງ ພໍດີມືດສະຫຼະເນາະ ພໍດີເຢັນດີເນາະ. ໂອ້ ຄັກຫຼາຍ ຮ້ານໝໍນ້ອຍເຮັດ ໝໍກາເອົາເດ້. ຕົ້ມເປັດຕະຫວາ ໂຕມັນໄປຢາກນີ້ ໂອ້ ຢາກຮອງນີ້ເຈັບ ເອີຍ. ຮຽບຮ້ອຍພີ່ນ້ອງ ລວມທັງໝົດກໍ 100 ປາຍເນາະ ຮ້ອຍເທົ່າໃດວະ ລວມທັງໝົດ? ປະມານ 110 ປາຍ. ເອົາໄປເສຍຄ່າກັນ ເອົາໄປເສຍຄ່າກັນ 122 ບໍ່? ຫົກ ເຈັດ 70 ເທົ່າໃດນະ? 76. 76 ກັບ 40 ເທົ່າໃດ? 46 ນີ້ 46 45. ເອີ ປະມານນັ້ນນະ 120 ເນາະ. ເອີ 120 ຂຶ້ນເນາະ. ບໍ່ຮູ້ ສະແດງວ່າຫຼາຍໆກວ່າປີກາຍບໍ່? ກໍ 22 ເນາະ. ບ້ານ 39. ເອົາອອກອີກແຕ່ໜອນເກິ່ງຊະ ຂາໃນໄກ່ພຸ້ນ 39 ກັບ 12. 150 ປາຍ ເອີ ຍັງ ບໍ່ນະ ເວົ້າມັນລວມ 160 ຫຼາຍກວ່າປີກາຍນີ້ ສີ່ຫ້າສອບ ເນາະ. ໄປເອົາມາສົ່ງນີ້ 120 ເນາະພີ່ນ້ອງ. ໄປ ເຮົາຊິເດີນທາງເມືອແລ້ວພີ່ນ້ອງ. ມື້ນີ້ຄ່ຳເນາະ ແລ້ວຄ່ຳ ເພາະວ່າຝົນປະມານ 3 ໂມງປາຍ. ໂອ້ ຄ່ຳ ເພື່ອເມືອຮອດບ້ານພໍດີມືດນະພີ່ນ້ອງເນາະ ເພື່ອຊິບືນເປັນຄ້ອຍເປັນຫຍັງອີກ. ຄ່ອຍໆ ຄ່ອຍໆ ໂອ້ ຂຶ້ນເຊີຍ. ພໍດີຄ່ຳເນາະພີ່ນ້ອງ ທັນຮອດເຮືອນຢູ່. ກະມື້ນີ້ໄດ້ຫົກສອບເນາະພີ່ນ້ອງ ເຂົ້າຄາຝົນເນາະ ໄດ້ຫົກສອບ ເພາະວ່າຝົນຄ່ຳຫຼາຍເນາະ ປະມານ 3 ໂມງປາຍນີ້ພີ່ນ້ອງ ຝົນເນາະ ໄດ້ 120 ກວ່າສອບເນາະ ກະໄດ້ຄາຝົນຢູ່ຫົກສອບພີ່ນ້ອງເອີຍ. ພໍດີກັບເມືອ ມືດພໍດີເນາະ. ເຂົ້າຄາລົດຝົນກະໃສ່ໜຶ່ງສອງສອບເນາະ ແລ້ວກະໃສ່ຊາເລັງ ໃສ່ຊາເລັງ ເອົາຊາເລັງມານຳສີ່ສອບ. ຄັນບໍ່ມີຊາເລັງນີ້ກະຍາກເຕີບໄດ໋ ຕ້ອງໄດ້ເອົາລົດໄຖມາເອົາອີກເນາະ. ມີແຕ່ວ່າມີຊາເລັງພີ່ນ້ອງເອີຍ ແຕ່ວ່າມັນຫຼາຍກໍເອົາລົດໃຫຍ່ມາເອົາເນາະພີ່ນ້ອງ ລົດໃຫຍ່ມາເອົາກໍໄດ້. ເຫັນບໍ່ ວານນີ້ໄດ້ 12 ສອບ ເອົາລົດໃຫຍ່ມາເອົາ. ເຂົ້າມາເອົາ. ນີ້ເປັນບ້ານຂີ້ດີເນາະພີ່ນ້ອງເນາະ ທາງກຳລັງອອກຈາກບ້ານເພິ່ນ. ພໍ້ກັນຢູ່ເຮືອນພຸ້ນລະພີ່ນ້ອງ. ມາຮອດເຮືອນໜ້ອຍແລ້ວເນາະພີ່ນ້ອງ ບໍ່ໄດ້ຄ່ຳບໍ່ໄດ້ມືດເນາະ. ໂອ້ຍ ໄດ້ຫົກສອບ ຫົກສອບມື້ນີ້ນະ. ເອົາ ເກັບ 50 70 ໄປ. ຍັດແໜ້ນນີ້ເວີຍ ເຂົ້າມາໜ້ອຍ ມີແຕ່ສວມແໜ້ນ. ເອີ ເຮັດອຸປຸຢູ່ເນາະ. ມັນຊິຕັນທາງເຂົ້າເຮືອນເລີຍ ເຂົາຊິເອີ້ນວ່າເຮືອນ ໄປໂລດເນາະ ເຂົ້າໄປໄດ້. ເວລາຊິເຂົ້າທາງນີ້ບໍ່ໄດ້ ເຂົ້າທາງຂີ້ໄຜ່ນັ້ນແຫຼະເນາະ. ອື່ນຢຸດແລ້ວ ມື້ອື່ນ ຢຸດບໍ່? ມີງານອີກຢູ່ໃດຫະ? ຮະ? ອື່ນມີງານດອງເດ້ ໄປງານດອງເຂົາ ມີແຕ່ງານດອງຊ່ວງນີ້. ມື້ວັນທີ 9 ກະດອງ ທີ 10 ກະດອງ ທີ 12 ກະງານດອງອີກ. ໂອ້ ແຕ່ວ່າມີງານຝົນເຂົ້າເຂົ້າມາແລ້ວ. ເອີ ມີງານຝົນເຂົ້າຈັ່ງວ່າກັນເນາະ. ບໍ່ມີຕິ? ມີ ມື້ອື່ນບໍ່ມີ ຂອງສາວຂາວ. ເອົາມື້ໃດລະວະ? ລາວມາຫາ ມື້ອື່ນ. ມື້ອື່ນ. ເອີ. ເຈົ້າບອກ ບໍ່ໄດ້ບອກລາວບໍ່? ເຂົາກໍບອກແລ້ວ ລາວກໍຖາມວ່າຊິໄປຢູ່ບໍ່ ຄັນບໍ່ໄປກໍບອກລາວ. ລາວກໍມາຖາມຫັ້ນນະວ່າຊິໄປພົນໃຫ້ຢູ່ບໍ່ ຫຼືວ່າຊິໄປດອງ ລາວກໍຖາມກ່ອນ. ຂ້ອຍກໍວ່າຢ້ານຄາເດ້ ຄາອ້າຍແດມແດດ. ແດດບໍ່ໄດ້ໄປ ຄືບອກລາວບໍ່ໄດ້ໄປ. ຄາງານດອງ ໄປມັນກໍໂຄ້ງພຸ້ນ ຂຶ້ນຂ້ອຍກໍຍາກ ຊິໄດ້ກໍເບິດມື້ຫັ້ນແຫຼະ. ເບິດມື້ຫັ້ນແຫຼະ. ທາງໄປບໍ່ແມ່ນງ່າຍ ແຕ່ໄປກໍບໍ່ແມ່ນ 9 ໂມງ 10 ໂມງດອກ ຊ້ຳຮອດ. ມີແຕ່ປະຊະ ໃຫ້ເຂົາຊະລະ. ຢ້ານແຕ່ວ່າລາວຖ້າເຈົ້າຫັ້ນແຫຼະ. ເອົາຂອງໃຫ້ພອນຊະ. ໄປພີ່ນ້ອງ ພໍ້ກັນ EP ໜ້າເນາະ.